ມື້ນີ້ຈອຍກະຊິມາຣີວິວຫາຢູ່ຫາກິນ ຫາແນວກິນ ມາເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ້. ເຊິ່ງມື້ນີ້ຈອຍກະຄືຈະມາຫາແນວກິນກິນມື້ແລງ ກະຄືມາຫາເກັບຜັກຢູ່ໃນສວນໄປເຮັດແນວກິນໃຫ້ທຸກຄົນເບິ່ງເດີ້. ເພາະວ່າເປັນຄັ້ງແລກຂອງຈອຍເລີຍທີ່ມາຫາເກັບຜັກກາດໃນທົ່ງນາໄປເຮັດແນວກິນໃຫ້ທຸກຄົນເບິ່ງ. ປົກກະຕິແລ້ວຜັກກາດທີ່ຈອຍເກັບກະແມ່ນເກັບຢູ່ໃນສວນ ຢູ່ໃນສວນຢາງພາລາ ມາເຮັດສວນມື້ນີ້ກະຄືມາເລາະຫາເກັບຢູ່ໃນກາງນາ ຜັກກາດທີ່ປູກໃນກາງນາ ເພາະວ່າຍາມນີ້ຜັກທີ່ປູກກາງນາກະເລີ່ມຕົ້ນໃຫຍ່ ເລີ່ມງາມແລ້ວ ເລີ່ມເຮັດໃຫ້ເຮົາໄດ້ກິນແລ້ວ ຄືຜັກຈະເປັນຜັກທີ່ປູກແບບບໍ່ໄດ້ຫົດນ້ຳ ບໍ່ໄດ້ໃສ່ປຸ໋ຍຫຍັງທັງສິ້ນເດີ້ທຸກຄົນ ເຮັດກິນກະຄືແຊບແຮງ. ແລ້ວເປັນຈັ່ງໃດກະກຽມໄປຮັບຊົມຄລິບເຕັມກັນເລີຍເດີ້ ວ່າຈະເອົາມາເຮັດຫຍັງກິນ ແລ້ວໄປເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກະຄືຈະມາຣີວິວໄປຫາເກັບຜັກກາດມາເຮັດແນວກິນຕອນແລງໃຫ້ທຸກຄົນເບິ່ງເດີ້. ເປັນຄັ້ງແລກຂອງຈອຍທີ່ໄປຫາເກັບຜັກກາດໃນທົ່ງນາມາເຮັດແນວກິນໃຫ້ທຸກຄົນເບິ່ງ ເພາະວ່າປົກກະຕິແລ້ວຊ່ວງກ່ອນໜ້ານີ້ມັນຈະໄປເກັບຢູ່ໃນສວນ ຢູ່ໃນສວນຢາງ ແລ້ວຜັກກາດຢູ່ໃນສວນຢາງກະຄືແຂງ ບໍ່ຄ່ອຍແຊບ ບໍ່ຄ່ອຍຫວານ. ສ່ວນຜັກກາດໃນກາງນານີ້ກະຄືຈະຫວານຫອມ ແລ້ວໂຄດແຊບເລີຍທຸກຄົນ. ຜັກກາດທີ່ເຮົາປູກແບບບໍ່ຕ້ອງຫົດນ້ຳ ບໍ່ຕ້ອງໃສ່ປຸ໋ຍອີ່ຫຍັງທັງສິ້ນເລີຍ ຜັກທີ່ເຮົາປູກໃນທົ່ງນາເດີ້. ແບບນີ້ແຫຼະ ຢູ່ບ້ານຈອຍປູກຜັກຄືແບບວ່າສະບາຍແຮງ. ຄັນເຮົາຂະຫຍັນປູກນີ້ຄືບໍ່ອຶດແນວກິນ, ຄັນເຮົາຂີ້ຄ້ານນີ້ກະຄືບໍ່ຕ້ອງຫວັງຈະກິນ ເພາະວ່າບ້ານເຮົາວິທີປູກນີ້ຄືປູກງ່າຍແຮງ ບໍ່ຕ້ອງຫົດນ້ຳກະໄດ້ກິນ. ປູກແລ້ວເຮົາກະພະຍາຍາມແບບວ່າເບິ່ງແຍງ ບໍ່ໃຫ້ແມງໄມ້ ບໍ່ໃຫ້ໂຕອີ່ຫຍັງມາກັດ ບໍ່ໃຫ້ໂຕສັດທີ່ເຮົາລ້ຽງມາເຂົ້າ ແລ້ວກະໄດ້ກິນຜັກຕະຫຼອດທັງປີເລີຍທຸກຄົນ. ຜັກຄືແບບປູກບໍ່ໄດ້ຫົດນ້ຳທັງສິ້ນເລີຍເດີ້ ໂຄດງາມເລີຍ. ແບບນີ້ແຫຼະ ມື້ນີ້ຈອຍກະຄືມາຫາເກັບໄປເຮັດແນວກິນໃຫ້ທຸກຄົນເບິ່ງ ໃຫ້ທຸກຄົນ. ເກັບມາແຕ່ສອງສາມຕົ້ນກະຄືໄດ້ຫຼາຍແຮງ ເພາະວ່າມັນຕົ້ນໃຫຍ່ນະ ຜັກທີ່ເຮົາປູກນີ້ຄືຄົນ ຄືງາມແຮງ. ຈອຍວ່າຜັກອັນທີ່ຊື້ຕະຫຼາດມາປູກນີ້ຄືງາມກວ່າຜັກທີ່ເຂົາຂາຍໃນຕະຫຼາດອີກ ເພາະວ່າຢູ່ໃນຕະຫຼາດເຂົາຂາຍຜັກຄືວ່າຍັງຕົ້ນນ້ອຍຢູ່ ບັດພໍເອົາມາປູກໃນກາງນາໂຄດຕົ້ນໃຫຍ່ແບບນີ້ເລີຍທຸກຄົນ. ອັນນີ້ເຮົາກະຄືເກັບມາໄດ້ປະມານຫ້າຫົກຕົ້ນເຮົາກະພໍແລ້ວ ເພາະວ່າເຮັດແນວກິນກິນມື້ແລງໃຫ້ທຸກຄົນ ມັນຕົ້ນໃຫຍ່ແລ້ວ. ຖ່າຍໄປຖ່າຍມາແປັບດຽວໜຶ່ງກະຄືວ່າມືດແລ້ວທຸກຄົນ. ຕໍ່ມາກະລອງມາຫາເກັບເອົາຜັກຫອມຊີ ເພາະວ່າຈອຍຊິໄປເຮັດແນວກິນຕອນແລງ ມາຈອຍກະເລີຍມາຖ່າຍຕອນແລງໃຫ້ທຸກຄົນເບິ່ງເລີຍ. ເພາະວ່າຕອນສວຍຈອຍວ່າຊິຖ່າຍ ເພາະວ່າຄວາມຈຳໂທລະສັບເຕັມ ກະເລີຍມາວາງຕອນແລງ ເຮົາກະຖ່າຍຕອນແລງໃຫ້ທຸກຄົນເບິ່ງເລີຍແບບນີ້ເລີຍ. ຫຼັງຈາກເກັບຜັກຫອມຊີແລ້ວ ຕໍ່ມາກະຈະເອົາຜັກຫອມບົວ ນີ້ຄືຈອຍຈະໄປໃສ່ແກງຜັກກາດເດີ້ທຸກຄົນ. ແມ່ນວິທີແກງຜັກກາດຢູ່ບ້ານຈອຍກະຄືຈະແກງແບບງ່າຍໆທຸກຄົນ ພຽງແຕ່ໃສ່ເກືອ ແປ້ງນົວ ແລ້ວກະໃສ່ໝາກເຜັດ ແລ້ວກະຄືພໍເລີຍ ບໍ່ຕ້ອງໃສ່ອີ່ຫຍັງຫຼາຍ. ແກງຜັກກະຄືຄ້າຍໆຕົ້ມຜັກ ລວກຜັກຫັ້ນແຫຼະ ຢູ່ບ້ານເຮົາຄຳວ່າແກງຜັກ. ແກງຜັກກະຄືຈະແກງຜັກສົດ ຄັນວ່າແກງຊີ້ນ ພັດວ່າເອົາຜັກໃສ່ນ້ຳແບບນີ້ນະ. ຢູ່ບ້ານຈອຍຄຳວ່າແກງຜັກຄືແກງຜັກສົດເລີຍເດີ້. ຫຼັງຈາກເກັບຜັກຫອມມາໄດ້ພໍຮຽບຮ້ອຍແລ້ວ ຕໍ່ມາກະມາລ້າງທຸກຄົນ ມາລ້າງຜັກ ລ້າງຜັກຫອມຢູ່ໃນແມ່ນ້ຳລຳທານເລີຍມື້ນີ້ ເພາະວ່າມັນມືດແລ້ວ ຈອຍກະເລີຍຕ້ອງມາຫາລ້າງໃນລຳທານເລີຍ ເຮັດແບບງ່າຍໆ ເພາະວ່າຟ້າວໄປເຮັດແນວກິນກິນມື້ແລງ ມັນເລີ່ມມືດແລ້ວເດ້ ຊິບໍ່ ຈັກໜ້ອຍກະຊິຫິວເຂົ້າແລ້ວ ກະເລີຍຕ້ອງເຮັດແບບຟ້າວໆນຳທຸກຄົນ. ອັນນີ້ກະຄືລ້າງແບບວ່າ ລ້າງຜັກມັນບໍ່ໄດ້ເປື້ອນຢູ່ແລ້ວນະທຸກຄົນ ຜັກມັນບໍ່ໄດ້ມີຫຍັງຕິດ ບໍ່ໄດ້ມີຂີ້ດິນຫຍັງທັງສິ້ນຢູ່ແລ້ວ. ເຮົາເກັບມາລ້າງກະຄືວ່າງ່າຍແຮງ ເພາະວ່າເຮົາເກັບເອົາມາແບບມັນກະບໍ່ໄດ້ຖືກຂີ້ດິນອີ່ຫຍັງຫຼາຍນະ. ຕໍ່ມາກະມາຮອດຖຽງນາແລ້ວ ເຮົາກະມາດັງໄຟກຽມເຮັດແນວກິນມື້ແລງເລີຍທຸກຄົນ. ຫຼາຍຄົນກະສົງໄສວ່າຈອຍໃສ່ຫຍັງຢູ່ໃນຖຽງນາ ເພາະວ່າອັນບອກວ່າບໍ່ມີໄຟຟ້າ ກະຄືເຮົາໃສ່ໂຊລາເຊວເດີ້ ເຖິງບໍ່ມີໄຟຟ້າກະໃສ່ໂຊລາເຊວຢູ່ນາ ແຕ່ວ່າສັນຍານດີຢູ່ເດີ້ຢູ່ນານະ. ແຕ່ວ່າຢູ່ບ້ານຈອຍມີໄຟຟ້າ ແຕ່ວ່າບໍ່ມີສັນຍານ ຢູ່ນາມີສັນຍານ ແຕ່ບໍ່ມີໄຟຟ້າ ກະຄົນລະແບບກັນເລີຍ. ເພາະສະນັ້ນຈອຍກະເລີຍວ່າເລືອກບ່ອນທີ່ບໍ່ມີໄຟຟ້າ ແຕ່ວ່າມີສັນຍານກະພໍແລ້ວ ກະເລີຍມາຢູ່ນາ. ຫຼັງຈາກນີ້ເຮົາກະເອົາໝໍ້ມາຄ້າງທຸກຄົນ ໝໍ້ຄ້າງແລ້ວກະເອົາເກືອໃສ່ ແປ້ງນົວໃສ່ ແລ້ວກະໝາກເຜັດໃສ່ ແຄ່ນີ້ແຫຼະ. ສະເພາະອັນເຮົາຈະແກງຜັກຂອງເຮົາກະຄືງ່າຍໆແຄ່ນີ້ເລີຍ. ເອົາເຜັດໃສ່ແລ້ວຕໍ່ມາກະເອົາລົດດີໃສ່ຈັກໜ້ອຍໜຶ່ງ ເພື່ອເພີ່ມໃຫ້ມັນນົວທຸກຄົນ. ຕໍ່ມາກະເອົາຂີງໃສ່ ແລ້ວກະເອົາຝາໝໍ້ປົກເອົາໄວ້ ປິດປະຈົນກວ່າມັນຈະຟົດ. ຫຼັງຈາກອັນລະຫວ່າງເຮົານັ່ງຖ້າ ເຮົາກະຈະມາຊອມຜັກເດີ້ ຊອມຜັກ ເພາະວ່າຜັກເຮົາເກັບມາມັນຕົ້ນໃຫຍ່ນະທຸກຄົນ. ເຮົາຈະແກງແບບນີ້ເລີຍ ເຮົາກິນມັນກະໜ້າຈະຍາກ ເພາະວ່າກົກມັນໜ້າຈະແກ່ແດ່ ເຮົາກະເລີຍຕ້ອງຕັດເອົາເປັນກ້ານເປັນກ້ານເອົາ ແລ້ວກະກົກມັນແກ່ກະຊິຖິ້ມເດ້ທຸກຄົນ. ອັນນີ້ຄືຈະເປັນຜັກກາດຫົວເດີ້ ຄືແບບງາມແຮງທຸກຄົນ. ປີທີ່ແລ້ວເຮົາກະເອົາມາປູກ ມັນປີກາຍແມ່ນຈອຍບໍ່ໄດ້ປູກຜັກກາດຫົວເດີ້ ຈອຍເອົາຜັກກາດແບບວ່າເປັນຜັກກາດຫໍ່ຊະນິດໃຫຍ່ໆຫັ້ນນະ ປີກາຍມາປູກ. ຫຼາຍຄົນກະຖາມວ່າຢາກໄດ້ແນວພັນ ຄືເຮົາປີກາຍມັນບໍ່ໄດ້ແນວພັນເດີ້ທຸກຄົນ ເພາະວ່າຜັກກາດທີ່ເອົາຕະຫຼາດມາມັນເປັນຜັກກາດຈີນນະ ມັນບໍ່ມີແກ່ນໄດ້ແນວພັນຫຍັງ ມີແຕ່ປູກກິນຢ່າງດຽວແບບນີ້ນະ. ແລ້ວມາປີນີ້ຈອຍໄປຫາຊອກຊື້ຜັກກາດໃຫຍ່ຄືຈັ່ງທີ່ຈອຍປູກປີທີ່ແລ້ວຫັ້ນ ມັນບໍ່ມີຂາຍໃນຕະຫຼາດ ຄືບໍ່ມີແລ້ວ ຈອຍກະເລີຍເອົາແບບໃໝ່ມາປູກທຸກຄົນ. ເອົາຜັກກາດມາປູກແລ້ວ ເຮົາຊອມຜັກກາດແລ້ວ ຕໍ່ມາຈອຍກະຕ້ອງຮອຍໝາກເຜັດ ກຽມຈີ່ເຮັດແຈ່ວນຳ ເຮັດແຈ່ວ ຈອຍເຮັດແຈ່ວໝາກກອກເດີ້ທຸກຄົນ. ສຳລັບການເຮັດແຈ່ວກັບແກງຜັກກາດຂອງຈອຍມື້ນີ້ ຈອຍກະຄືຈະແຈ່ວໝາກກອກ. ຮົາກໍຕ້ອງຮອຍໝາກເຜັດກ່ອນ ຮອຍໝາກເຜັດແລ້ວ ແລ້ວຕໍ່ມາກໍມາເບິ່ງໝໍ້ ເບິ່ງມັນເດືອດແລ້ວທຸກຄົນ ມັນຟົດແລ້ວ ຕໍ່ມາກໍຜັກໃສ່ເລີຍ. ເຮັດແນວກິນເຮັດເອງກິນເອງກໍຄືບໍ່ໄດ້ຍາກເລີຍ ເຮົາມັກແນວໃດເຮັດກິນແນວນັ້ນ. ສ່ວນຫຼາຍການກິນແກງຜັກກໍຄືແບບຈອຍວ່າແຫຼະ ຈະແກງຜັກສົດເລີຍ. ຄຳວ່າແກງຊີ້ນເພິ່ນວ່າເອົາຜັກໃສ່ ແກງຜັກແມ່ນຜັກສົດແທ້ໆເລີຍທຸກຄົນ ຄ້າຍໆຈັ່ງວ່າຕົ້ມ ຢູ່ໃນເມືອງເຂົາເຈົ້າອາດຈະບອກວ່າຕົ້ມ ຫຼືວ່າລວກຜັກອີ່ຫຍັງປະມານນີ້ ແຕ່ວ່າບ້ານເຮົາຈະແມ່ນເຮັດເປັນແກງເລີຍເດີທຸກຄົນ. ເຮົາກໍສາມາດກິນໄດ້ທັງຜັກທັງນ້ຳອີ່ຫຍັງແບບນີ້ ຄືແບບວ່າມັນແຊບແຮງທຸກຄົນ. ຜັກແບບທີ່ເຮົາປູກແບບທຳມະຊາດ ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ຫົດນ້ຳນີ້ ຄືມັນຈະເປັນລົດຊາດແບບຫວານໆ ແລ້ວກໍຫອມໆເດ້ທຸກຄົນ. ຈອຍເຄີຍກິນຜັກຢູ່ໃນເມືອງຢູ່ ເອົາມາກິນ ໂອ້ໂຫ ຜັກຢູ່ໃນເມືອງນີ້ຄືວ່າມັນບໍ່ຄ່ອຍມີລົດຊາດອີ່ຫຍັງເລີຍທຸກຄົນ. ຄັນເຮົາມາແກງກິນນີ້ ກິນນ້ຳມັນບໍ່ໄດ້ ເພາະວ່າເຂົາເຈົ້າໃສ່ສານເຄມີນູ້ນນີ້ນັ້ນ ກິນກໍມັກຈະເຮັດໃຫ້ເຈັບທ້ອງ ເພາະສະນັ້ນກິນບໍ່ໄດ້. ແຕ່ວ່າຜັກບ້ານເຮົານີ້ສາມາດແກງກິນໄດ້ເລີຍ ຄືສະບາຍແຮງແບບນີ້ແຫຼະ. ເຮົາຕົ້ມຜັກໄວ້ດົນສັກພັກໜຶ່ງ ກໍຜັກຫອມໃສ່ ຜັກຫອມໃສ່ມັນສຸກແລ້ວ ກໍຕໍ່ມາກໍປົງເລີຍ. ເຮົາກໍແລ້ວແຫຼະ ສຳລັບແກງຜັກຂອງເຮົາງ່າຍແຮງທຸກຄົນ. ຕໍ່ມາກໍຈີ່ໝາກເຜັດ ບັດນີ້ ຈີ່ໝາກເຜັດ ອັນ ກຽມເຮັດແຈ່ວເດີ. ແກງຜັກຢູ່ບ້ານຈອຍກໍຄືແກງເຮັດກິນແບບນີ້ແຫຼະທຸກຄົນ ຄືງ່າຍແຮງເລີຍແຫຼະ. ຈີ່ໝາກເຜັດ ຫຼັງຈາກໝາກເຜັດສຸກແລ້ວ ຕໍ່ມາກໍຈີ່ໝາກກອກຕໍ່. ໝາກກອກຈອຍຈະເຮັດແຈ່ວໝາກກອກໃຫ້ທຸກຄົນ. ໝາກກອກ ກ່ອນເຮົາເຮັດແຈ່ວກໍຕ້ອງຈີ່ໃຫ້ມັນສຸກກ່ອນເດີທຸກຄົນ ມັນຈັ່ງຈະໄດ້ປອກງ່າຍ ເພາະວ່າເຮົາຊິປອກເອົາກາບມັນອອກເດີ. ເຮັດແຈ່ວໝາກກອກຢູ່ບ້ານຈອຍຄືເຮັດງ່າຍໆເລີຍ. ຕໍ່ມາກໍຄືໝາກກອກ ຜ່ານໄປດົນສັກພັກໜຶ່ງ ມັນໜ້າຈະສຸກແລ້ວ ກໍເອົາອອກຈາກເຕົາໄຟເລີຍທຸກຄົນ. ເຮົາໃສ່ສີ່ໝາກດ້ວຍກັນເລີຍເດີ ເພາະວ່າໃຫ້ມັນສົມດີ. ຕໍ່ມາກໍເອົາຄົກລົງ ແລ້ວກໍເອົາໝາກເຜັດໃສ່ ເອົາເກືອໃສ່ ແປ້ງນົວໃສ່ ຕໍ່ມາກໍຕຳເຂົ້າໄປເລີຍທຸກຄົນ. ຄືໃສ່ແຄ່ນີ້ແຫຼະ ເວລາເຮັດແຈ່ວຂອງຈອຍບໍ່ໄດ້ຍາກອີ່ຫຍັງເລີຍ ບໍ່ໄດ້ໃສ່ອີ່ຫຍັງຫຼາຍ. ຕຳຜ່ານໄປດົນສັກພັກໜຶ່ງ ໝາກເຜັດແຫຼກແລ້ວ ຕໍ່ມາກໍປອກໝາກກອກໃສ່ ໝາກກອກເຮົາກໍຕ້ອງປອກເອົາກາບມັນອອກເດີ ເພາະວ່າກາບມັນດຳ ແລະ ອີກຢ່າງກໍມີຂີ້ເຖົ້າ ເຮົາກໍຈະເອົາແຕ່ທາງໃນມັນໃສ່ແບບນີ້ເດີທຸກຄົນ ສຳລັບໝາກກອກຂອງເຮົາ. ຫຼັງຈາກໝາກກອກໃສ່ແລ້ວກໍເອົາອັນສາກຕຳ ຕຳ ຕຳອີກເທື່ອໜຶ່ງ ເພາະວ່າໃຫ້ໝາກກອກມັນເປື່ອຍອອກມາ ແລ້ວກໍແກ່ນມັນທີ່ເຮົາກິນບໍ່ໄດ້ ເຮົາກໍສາມາດຕັກຖິ້ມໄດ້ເລີຍ ແກ່ນໝາກກອກເດີ ເພາະວ່າສະນັ້ນເຮົາຕ້ອງຖິ້ມແກ່ນມັນ ເພາະວ່າມັນກິນບໍ່ໄດ້ ແກ່ນມັນແຂງນະ. ແລ້ວຕໍ່ມາກໍເອົາຜັກຫອມໃສ່ ເຮັດແຈ່ວຂອງຈອຍກໍໃສ່ຜັກຫອມປ້ອມ ແລ້ວກໍຜັກຫອມທຽມ ເອົາເປັນໃບມັນໃສ່ເດີ ຜັກຫອມທຽມນະ ແລ້ວກໍຕຳເຂົ້າໄປອີກເທື່ອໜຶ່ງທຸກຄົນ. ສຳລັບເຮັດແຈ່ວຂອງເຮົາກໍແຄ່ນີ້. ຫຼັງຈາກນີ້ເຮົາກໍຄືແລ້ວແລ້ວ ຕໍ່ມາກໍເອົາຕັກໃສ່ຖ້ວຍ ກຽມຈະກິນເລີຍ ເຮັດແນວກິນກິນເອງຢູ່ໃນຕອນແລງຢູ່ນາເດີ. ມື້ນີ້ຈອຍກໍວ່າຊິກິນແລງຄົນດຽວ ສຸດທ້າຍແລ້ວແມ່ກັບພໍ່ພັດບອກວ່າຄ້ານໄປເຮືອນນອນນານຳກັນ ກໍເລີຍກິນນຳກັນເລີຍ. ເພາະສະນັ້ນດີຢູ່ທີ່ຈອຍແກງຜັກຫຼາຍ ຄັນຈອຍແກງໜ້ອຍຄືຈະບໍ່ພໍກິນ ເພາະວ່າຕອນແລກຈອຍວ່າຊິນອນນາຄົນດຽວ ສຸດທ້າຍແລ້ວພໍ່ກັບແມ່ພັດນອນນຳ ມື້ນີ້ກໍເລີຍຕ້ອງພໍດີ ພໍດີພໍກິນຢູ່. ເຮົາກໍແກງເຮັດແບບນີ້ແຫຼະທຸກຄົນ ກິນແກງຜັກນະ ຄືແບບວ່າເຮັດແບບງ່າຍໆແບບນີ້ ເຮົາກໍກິນໄດ້ທັງນ້ຳ ກິນໄດ້ທັງຜັກແບບນີ້ເດີ. ແຕ່ວ່າຄັນແມ່ນຜັກຢູ່ໃນເມືອງ ຈອຍບໍ່ແນະນຳເດີທຸກຄົນ ເຮັດແກງກິນຈັ່ງຊີ້ນະ. ຄືປີທີ່ແລ້ວຈອຍເຄີຍໄປທ່ຽວ ໄປທ່ຽວໃນເມືອງນະທຸກຄົນ ຮູ້ບໍ່? ຈອຍອັນໄປຫາອັນບ່າວເອສັງຄົມຢູ່ປະເທດໄທນະ ລາວບອກວ່າໃຫ້ຈອຍແກງຜັກກິນຄືຢູ່ບ້ານຈອຍໃຫ້ເບິ່ງແດ່ວ່າຊັ້ນ. ໄປຊື້ຜັກຢູ່ໃນຕະຫຼາດມາ ຜັກງາມໆ ແຕ່ວ່າງາມສູ້ອັນຜັກອັນທີ່ຈອຍປູກເອງນີ້ບໍ່ໄດ້ດອກ. ຜັກໃນຕະຫຼາດນະວ່າງາມ ມັນມີແຕ່ບົ້ງກິນມາທຸກຄົນ. ເຮົາຄິດວ່າມັນຈະບໍ່ມີສານເຄມີ ເຮົາກໍເລີຍແບບເຮົາບໍ່ຕ້ອງໃສ່ອັນ ເຮົາບໍ່ຕ້ອງຢ້ານອີ່ຫຍັງ ເພາະສະນັ້ນເຮົາກໍກິນໄດ້ປົກກະຕິວ່າຊັ້ນ. ພໍມາແກງກິນແລ້ວ ກິນຜ່ານໄປປະມານ 30 ນາທີ ກໍຮູ້ສຶກເຈັບທ້ອງມາກະທັນຫັນເລີຍ ຄືແບບວ່າ ຈອຍແທບນອນບໍ່ໄດ້ມື້ຄືນມື້ນັ້ນ ເນື່ອງຈາກວ່າເຮົາກິນຜັກນະທຸກຄົນ ຜັກທີ່ເຮົາແກງກິນຢູ່ໃນ ເຮົາຊື້ມາຈາກຕະຫຼາດມາກິນ ບໍ່ຮູ້ວ່າມັນໜ້າຈະເປັນຍ້ອນຜັກມີສານເຄມີບໍ່ຈັກ ກໍເລີຍເຮົາມາກິນແລ້ວມັນກໍເລີຍເຮັດໃຫ້ເຈັບທ້ອງ. ເຮົາແກງຜັກຄືບ້ານເຮົາກິນແບບນີ້ນະ ແລ້ວລົດຊາດຜັກທີ່ເຮົາແກງມາກໍຄືບໍ່ມີລົດຊາດຫວານ ບໍ່ມີລົດຊາດຫອມອີ່ຫຍັງທັງສິ້ນເລີຍ ແມ່ນບໍ່ອາຍອີ່ຫຍັງເລີຍ ພໍມາກິນແລ້ວເຮັດໃຫ້ເຈັບທ້ອງ. ເພາະສະນັ້ນຈອຍຄິດວ່າຜັກໃນເມືອງມັນອາດຈະໃສ່ປຸ໋ຍ ຜັກບ້ານເຮົາບໍ່ໄດ້ໃສ່ປຸ໋ຍ ແກງກິນແບບທຳມະຊາດຄືດີສຸດເລີຍ. ແລ້ວຄລິບຕົວນີ້ກໍຂໍຈົບສ່ຳນີ້ລະເດີ ແລ້ວພົບກັນໃໝ່ຄລິບໜ້າ ວ່າລະກໍບາຍບາຍ.